ການຜູ້ກ່ຽວຂ້ອງ ແລະ ພໍ່ແມ່ປະຊາຊົນຊາວຈັງຫວັດມຸກດາຫານທຸກທົ່ວໜ້າ ທີ່ໄດ້ໃຫ້ການຕ້ອນຮັບຄະນະພວກຂ້າພະເຈົ້າດ້ວຍຄວາມອົບອຸ່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບ, ຄວາມສາມັກຄີຮັກແພງ, ຖານບ້ານໃກ້ເຮືອນຄຽງ, ບ້ານພີ່ເມືອງນ້ອງທີ່ເປັນກັນເອງ. ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບລາຊະອານາຈັກໄທ ມີສາຍພົວພັນສຳພັນກັນມາແຕ່ບູຮານະການ ຜ່ານຫຼາຍລຸ້ນຄົນ ຈົນມາເຖິງປັດຈຸບັນນີ້ ມີຂະໜົບທຳນຽມ, ຮີດຄອງປະເພນີ, ວັດທະນະທຳ, ວິຖີການດຳລົງຊີວິດ, ພາສາປາກເວົ້າຄ້າຍຄືກັນ, ການພົວພັນຮ່ວມມືໄປຫາມາສູ່ ແລກປ່ຽນຊື້ຂາຍໃນລະດັບຕ່າງໆຂອງປະຊາຊົນສອງຝັ່ງລາວໄທເວົ້າລວມ. ເວົ້າສະເພາະແຂວງສະຫວັນນະເຂດ ແລະ ຈັງຫວັດມຸກດາຫານ, ນັບແຕ່ອະດີດມາເຖິງປັດຈຸບັນ ໄດ້ຮັບການພັດທະນາດີຂຶ້ນເປັນກ້າວໆ ທາງດ້ານການເມືອງ, ເສດຖະກິດ, ການຄ້າ, ການລົງທຶນ, ວັດທະນະທຳ, ທ່ອງທ່ຽວ ແລະ ອື່ນໆ ລ້ວນແຕ່ໄດ້ຮັບການຮ່ວມມືພັດທະນາ. ປີນີ້ກໍເປັນປີໜຶ່ງທີ່ຄະນະຜູ້ແທນແຂວງສະຫວັນນະເຂດຂອງພວກເຮົາ ຫຼືວ່າຂອງພວກຂ້າພະເຈົ້າ ກໍໄດ້ຖືກເຊີນເຂົ້າຮ່ວມພິທີເປີດງານປະເພນີຊ່ວງເຮືອອອກພັນສາປີ 2025 ທີ່ຈັງຫວັດມຸກດາຫານ ເປັນປີຄົບຮອບ 43 ປີຂອງການສ້າງຕັ້ງຈັງຫວັດມຸກດາຫານເນາະ, ຄົບຮອບ 258 ປີຂອງການເປັນເມືອງມຸກດາຫານ ແລະ ກໍປີນີ້ເປັນປີທີ່ມີຄວາມໝາຍຂອງສອງປະເທດ ທີ່ສອງລັດຖະບານລາວໄທຮ່ວມກັນຈັດພິທີສະເຫຼີມສະຫຼອງ 75 ປີແຫ່ງການສ້າງຕັ້ງສາຍພົວພັນການທູດລາວໄທ ນັ້ນສະແດງໃຫ້ເຫັນວ່າສາຍພົວພັນ ສາຍສຳພັນລາວໄທ ສະຫວັນນະເຂດ ມຸກດາຫານ ນັບມື້ສະໜິດແໜ້ນ ແລະ ກະແໜ້ນແຟ້ນພັດທະນາດີຂຶ້ນເລື້ອຍໆ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ການເດີນທາງມາຮ່ວມພິທີເປີດງານໃນຄັ້ງນີ້ ນອກຈາກຈະເປັນການແລກປ່ຽນອະນຸລັກຂະໜົບທຳນຽມ ຮີດຄອງປະເພນີວັດທະນະທຳອັນດີງາມຂອງສອງທ້ອງຖິ່ນ ສອງຝັ່ງແມ່ນ້ຳຂອງແລ້ວ, ຍັງເປັນການເສີມຂະຫຍາຍສາຍພົວພັນອັນດີງາມທີ່ມີມາແຕ່ດົນນານລະຫວ່າງແຂວງສະຫວັນນະເຂດ ສປປ ລາວ ກັບຈັງຫວັດມຸກດາຫານ ລາຊະອານາຈັກໄທ. ໃນຖານະບ້ານໃກ້ເຮືອນຄຽງ ເປັນສະມາຊິກວົງຄະນະຍາດອາຊຽນ ດັ່ງທີ່ຂ້າພະເຈົ້າໄດ້ກ່າວມາຂ້າງເທິງ. ສາຍພົວພັນ ສາຍສຳພັນລາວໄທ ແຂວງສະຫວັນນະເຂດກັບຈັງຫວັດມຸກດາຫານ ນັບມື້ມີຄວາມແໜ້ນແຟ້ນຍິ່ງໆຂຶ້ນ, ທັງຮັກສາໄດ້ເຖິງຂະໜົບທຳນຽມ ປະເພນີວັດທະນະທຳອັນດີງາມຂອງປະຊາຊົນສອງຝັ່ງ, ຄວາມສະຫງົບຮຽບຮ້ອຍຕາມຊາຍແດນ ແລະ ຄວາມອຸດົມສົມບູນ ພູນສຸກຂອງພີ່ນ້ອງປະຊາຊົນສອງຝັ່ງແມ່ນ້ຳຂອງສະຫວັນນະເຂດ ແລະ ມຸກດາຫານ. ບັນດາທ່ານແຂກທີ່ມີກຽດ, ທ່ານຍິງ ທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ, ວັນທີ 8 ຕຸລາ 2025 ແຂວງສະຫວັນນະເຂດຂອງພວກຂ້າພະເຈົ້າຈະໄດ້ຈັດພິທີເປີດງານປະເພນີອອກພັນສາຊ່ວງເຮືອປະຈຳປີ 2025 ຂຶ້ນເຊັ່ນດຽວກັນ. ສະນັ້ນ, ຂ້າພະເຈົ້າຕາງໜ້າໃຫ້ອົງການປົກຄອງແຂວງນະຄອນ ກໍຄືພີ່ນ້ອງຊາວແຂວງສະຫວັນນະເຂດ ຂໍຖືເປັນກຽດຮຽນເຊີນການນຳຂອງຈັງຫວັດມຸກດາຫານ, ທ່ານຜູ້ວ່າ, ທ່ານຮອງຜູ້ວ່າ, ທ່ານນາຍົກເທດສະມົນຕີອຳເພີເມືອງມຸກດາຫານ ນຳພາຄະນະຜູ້ແທນ ແລະ ສີພາຍເຮືອປະເພນີ ຕະຫຼອດເຖິງມວນຊົນຊາວມຸກດາຫານທຸກທົ່ວໜ້າ ຈົ່ງໃຫ້ກຽດໄປຮ່ວມໃນພິທີເປີດງານນຳພວກຂ້າພະເຈົ້າດ້ວຍ. ນະໂອກາດອັນເປັນສິລິມົງຄຸນນີ້, ຂ້າພະເຈົ້າຂໍອວຍພອນແດ່ງານປະເພນີອອກພັນສາຊ່ວງເຮືອປະຈຳປີ 2025 ຂອງຈັງຫວັດມຸກດາຫານ ຈົ່ງດຳເນີນໄປດ້ວຍບັນຍາກາດທີ່ຟົດຟື້ນ ແລະ ປະສົບຜົນສຳເລັດອັນຈົບງາມ. ຂໍອວຍພອນແດ່ທ່ານ ດລ ຫິມມະໄລ ຜິວພັນ, ທ່ານຮອງຜູ້ວ່າລາຊະການຈັງຫວັດມຸກດາຫານ, ທ່ານນາຍົກເທດສະມົນຕີອຳເພີມຸກດາຫານ, ທ່ານກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ, ຕະຫຼອດຮອດພີ່ນ້ອງຊາວມຸກດາຫານທຸກທົ່ວໜ້າທີ່ມາຮ່ວມງານໃນມື້ນີ້, ຈົ່ງປະສົບແຕ່ຄວາມສຸກຄວາມຈະເລີນ, ສຳເລັດໜ້າທີ່ໃນການງານ ແລະ ຂໍໃຫ້ສາຍພົວພັນລາວໄທແຂວງສະຫວັນນະເຂດ ຈັງຫວັດມຸກດາຫານ ສາຍສຳພັນຂອງພີ່ນ້ອງປະຊາຊົນສອງຝັ່ງແມ່ນ້ຳຂອງທີ່ໝັ້ນຄົງທະນົງແກ່ນຕະຫຼອດໄປ. ຂໍສະແດງຄວາມຂອບໃຈ. ครับ โอกาสนี้ขอเสียงปรบมือนะครับ ให้กับท่านหลีทอง แสงตะวัน รองเจ้าแขวงสะหวันนะเขตนะครับ ที่วันนี้ได้แสดงความรู้สึกครับ ในลำดับนี้ครับ แขกผู้มีเกียรติที่เคารพทุกท่านครับ เราจะนำทุกท่านครับ เข้าสู่ใน